ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ບ່າວແພງ ເບິດສູ່ຄູ່ສູ່ຄົນເດີ. ປໍດໂທ້ ຍາຍອ້ວນຊິເກັບໝາກແຕງໄປຂາຍຕະຫຼາດພີ່ນ້ອງ. ປໍດ ລູກຫວ້າພີ່ນ້ອງ ໝາກຫວ້າຫຼາຍອີ່ຫຼີນີ້ ເປັນພວງ ເປັນພວງ. ໂອ້ຍ ໝາກຫວ້າ ພຸ້ນນະພີ່ນ້ອງ ສຸກເຕັມດິນເລີຍ. ຫຼາຍແຮງ ດົກກະດົກພຸ້ນ. ອີໄທເພິ່ນຂາຍເດ້ນີ້ພີ່ນ້ອງ. ກະລູກງາມໆ ລູກດຳໆງາມໆເນາະ. ຝົນຕົກຮຳ ກິນຢ້ານເຈັບທ້ອງ. ອ້ວນຊິເກັບໝາກແຕງໄປຂາຍຕະຫຼາດ ບ່າວແພງກັບບ່າວແສງຊິເຮັດຮົ້ວນີ້. ຫຍັງອັນນີ້ ຫຍັງມາກິນນີ້ແມ່? ໂອ້ຍ ປາດໂທ້ ເບິດຫຼາຍອີ່ຫຼີນີ້. ໂອ້ຍ ຄວາຍເຂົ້າມາກິນ ຄວາຍຕົວໃດອີກ? ປ້າ ໝາກແຕງ. ສະບາຍດີພໍ່ແມ່ພີ່ນ້ອງ. ຍາຍອ້ວນເກັບໝາກແຕງມາຂາຍຕະ ເປັນໝາກລະ ໃສ່ໝາກແຕງ. ໝາກໃຫຍ່ອີ່ຫຼີ. ຄັນມັນໃຫຍ່ກວ່າ ໝາກສອງໝາກສາມ ຈັ່ງເອົາເມັດມາແນ່ ແປດໝາກແຕງພື້ນບ້ານ. ໃຊ່ ໄປກິນແດ່ນະຈັກໝາກ. ຍາຍອ້ວນຊິໄປຂາຍຕະຫຼາດວັນທິດພີ່ນ້ອງ. ບັງຄານ ໝາກໃຫຍ່ອີ່ຫຼີ. ມັນຫາກະເລີ່ມເປັນ ຫາກະເລີ່ມເປັນໝາກພີ່ນ້ອງ. ຄັບ ຄັນບໍ່ເກັບມັນກະຊິແກ່ ມັນຫາກະເລີ່ມເປັນໝາກ ບໍ່ໄດ້ທັນໄດ້ຫຼາຍດອກ ຖົ່ວກະຫາກຳລັງ. ເກັບແຕງໄປຂາຍ ໝາກແຕງ ໝາກຫຸ່ງ. ເອົາແນ່ ໝາກຖົ່ວດິນອອກມາຢູ່. ເອົາອອກມາຫຍັງ? ປູກ ມາປູກໃນໃສ? ປູກບໍ່ປູກ ປູກຊິປູກໄດ້. ຖົ່ວດິນເຂົາໃຫ້ມາປູກ ແມ່ໄກ່ເຂົາໃຫ້ມາປູກ. ໝາກຖົ່ວພີ່ນ້ອງ ໝາກຖົ່ວ. ຈັກໜ້ອຍກະດຳນາ ບໍ່ມີຮອດຊິເວລາເອົາໝາກຖົ່ວໄປຂາຍເດ້. ໝາກຖົ່ວເພິ່ນປູກຫຼາຍກວ່າໝາກແຕງ. ໝາກເປັນ ໝາກຖົ່ວຫຍັງ? ພັນໂຕເກົ່າເຄີຍປູກຫັ້ນແຫຼະ. ຍາວນີ້ແຫຼະ ຖົ່ວຂາວຝັກຍາວ. ກອບອີ່ຫຼີພີ່ນ້ອງ ແຕງ ແຕງພັນພື້ນບ້ານ ແຕງພັນພື້ນບ້ານ ກອບແຊບ. ພັນປູກເອົາແນວ ຍັງບໍ່ໄດ້ເອົາແນວມ້ຽນໝາກຕອງ ກະຊິເອົາແນວມ້ຽນໝາກກົກ ໃນບໍ່ຫຼາຍ ໝາກສອງ ໝາກສາມ ເລີ່ມເປັນອີກ ຈັ່ງຊິສົ່ງພັນ. ໝາກອ້ວນນີ້ເກັບໄປຂາຍ ພໍໄດ້ເງິນເນາະ ພີ່ນ້ອງເອີຍ. ມັນໄປເໝືອດກັບປະຄຸນ ຂາຍໝາກແຕງກັບໝາກຫຸ່ງ. ກອບແຊບ. ກຳລັງເປັນຫຼາຍ ກຳລັງເປັນດອກຂະຫຍະຂຶ້ນມາ. ນີ້ນະພີ່ນ້ອງ ໝາກແຕງຫຍັງ ເພາະວ່າສີຂາວ. ແຕງພັນພື້ນບ້ານ ພັນພື້ນບ້ານພີ່ນ້ອງ. ໝາກແຕງຖົງ ໝາກແຕງພັນ ຈູງແນວ ໝາກແຕງເຮົາປູກນະ ບໍ່ໄດ້ເອົາແນວ. ໃຫຍ່ອີ່ຫຼີພີ່ນ້ອງ. ຂາຍເບິດເລີຍ. ຍັງບໍ່ ພັນພື້ນບ້ານ ຍັງບໍ່ໃຫຍ່ ໄດ້ແກ່ ຄັນປ້າເອົາໃຫ້ມັນແກ່ນັ້ນ ສ່ຳບິກແຂງ. ປາໂຕ ອັນນີ້ບໍ່ໄດ້ໃຫຍ່ເດ້ ຄັນມັນໃຫຍ່ກໍຢ້ານເຂົາກິນບໍ່ແຊບ ຄັນຊິຈົ່ງເອົາແນວ. ໃຫຍ່ພີ່ນ້ອງເອີຍ ຜູ້ ໃຫຍ່ງາມ. ຢູ່ຝັ່ງໄທເພິ່ນຮ້ອງພັນຫຍັງບໍ່ຮູ້ພີ່ນ້ອງ ພັນຈັ່ງຊີ້. ໃຫຍ່ຄັກອີ່ຫຼີ ໃຫຍ່ງາມ ອ່ອນໆ ໜຶ່ງເດ້ພີ່ນ້ອງ ບໍ່ໄດ້ແກ່ເດ້ນີ້. ບໍ່ໄດ້ເກັບແກ່. ອ່ອນໆ ກິນກໍເບິດສອງໝາກແລ້ວພີ່ນ້ອງ. ອ້ວນເພິ່ນຊິເອົາໄປຂາຍ ໃສ່ຖົງຂາຍມື້ນີ້. ໄປຫາເຮັດຮົ້ວກ່ອນ. ໃສ່ສຽມນະແມ່. ຫາເຮັດຮົ້ວເຮັດສວນກ່ອນພີ່ນ້ອງເອີຍ. ຂຸດຫຼັກ ຕຽມຍູ້ຫຼັກຮົ້ວໄປເຮັດຮົ້ວ. ໂອ້ໂຕ ຕາສະອອນໝາກຫວ້າເດ້ພີ່ນ້ອງ. ກຳຫຳຢູ່ ໝາກຫວ້າ. ມາເບິ່ງດູບັກອັນນະ ໝາກກ້ວຍນີ້ບໍ່ແລ້ວ ມາຕັກເດີ ກິນນຳບໍ່ທັນໄດ໋ນີ້ ມີແຕ່ໝາກຊື່ໆນີ້. ກູວ່າກູຈະໃຫ້ ເບິ່ງໝາກກ້ວຍ. ມັນເບັງແຮງຈົນມັນແຕກ. ຄືເບັງຄືຕຶງໃຊ່ໄໝ? ໂພດໂພໝາກກ້ວຍເນາະ. ໃຜກິນບໍ່ຫວາດບໍ່ໄຫວ. ປໍ ມັນເບັງແຮງ ມັນແຕກ ມັນຊິກິນບໍ່ທັນ ຕັດເຄືອໜຶ່ງຊະກ່ອນ. ໂອ້ຍ ເບິ່ງແລ້ວມັນແຕກ ເບັງຈົນແຕກພີ່ນ້ອງ. ມັນເຫຼືອງເລີຍ. ກິນໝາກແຕງເນາະ ໝາກກ້ວຍ. ດອກຂ່າ ດອກຂ່າລຸງນວຍມັກກິນ ມັກກິນແມ່. ດອກຂ່າພີ່ນ້ອງ ຂາຍໄດ້ຢູ່ບໍ່ພີ່ນ້ອງ ດອກຂ່ານີ້ ຫຼາຍອີ່ຫຼີ. ນອນບໍ່ຮູ້ເມື່ອຕິ. ເຕັມສວນພີ່ນ້ອງ ເຄື່ອງປູກ ໝາກກ້ວຍກໍຫຼາຍ. ບັນຍາກາດຍາມແລງພີ່ນ້ອງ ກະແພງໄງ ເຮັດຮົ້ວບໍ່ທັນແລ້ວຊ້ຳພີ່ນ້ອງເອີຍ ເຮັດສອງຄົນກັບບ່າວແສງ. ຜັກຍາຍອ້ວນເອົາຂຶ້ນປູກຫົວໂພນພີ່ນ້ອງ ໜ້າຝົນ. ຜັກບົວ ຊິໄດ້ຂຶ້ນປູກຫົວໂພນ ເອົາໄວ້ເອົາແນວ. ກາດ ຄືນນີ້ຝົນຕົກມາໃຫ້ພີ່ນ້ອງ ເຂົ້າຂຽວຂຶ້ນແລ້ວ. ແສງ ໄປ ໄປ ເຮັດຮົ້ວພີ່ນ້ອງເອີຍ. ຄວາຍລົງກິນເຂົ້າອີກແລ້ວ ໝຸ່ນເບິດເລີຍ. ຄວາຍຕົວເອງນີ້ແຫຼະພີ່ນ້ອງ. ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ ບ້ານນອກຄອກນາເຮົາກໍແບບນີ້ແຫຼະພີ່ນ້ອງ ລ້ຽງຄວາຍເຮັດຮົ້ວ. ຄວາຍກະຈ່ອຍພີ່ນ້ອງເອີຍ ບໍ່ມີຫຍ້າກິນ. ບັນຍາກາດຍາມແລງໆ ຍາຍອ້ວນກັບໄປຂາຍຂອງຢູ່ຕະຫຼາດ ຍັງບໍ່ທັນມາຊ້ຳ. ບ່າວແພງກັບບ່າວແສງຂຸດເຮັດຮົ້ວພຸ້ນພີ່ນ້ອງ ຫຼັກຮົ້ວ ຕັດໄມ້ຈົນເມື່ອຍ. ລ້ຽງຄວາຍ ລ້ຽງຄວາຍໄປນຳ ເຮັດຮົ້ວໄປນຳ. ສຽງມັນກໍລົງຄວາຍປົງໆໆຢູ່. ບ່າວແສງເອົາສຽມມາແລ້ວພີ່ນ້ອງ ຄັບ ພາກັນໄປຕັດຫຼັກຮົ້ວ. ບັນຍາກາດຍາມແລງ ເມື່ອຍຮ້ອນພີ່ນ້ອງເອີຍ. ທັງຫຼັກຫົວ ແລະ ຍັງຫຼາຍຫຼັກ ຫາຕັດຈົນເມື່ອຍກັບບ່າວແສງ. ຍັງຫຼາຍຫຼັກເພື່ອຊິແລ້ວພີ່ນ້ອງ. ໃສ່ຫຼັກຫົວອ້ອມນາ. ພາກັນແບກຫຼັກຫົວກັນພີ່ນ້ອງ. ຕັດໄວ້ ຍັງບໍ່ພໍ ເອົາເລາະໄປເອົາ. ທັງເມື່ອຍທັງຮ້ອນພີ່ນ້ອງ ຊ່ວງນີ້ບ່າວແພງວຽກຫຼາຍ. ຍັງເຮັດຫຼັກຫົວ ບໍ່ຕ້ອງລອກມັນອອກນະ ກາບມັນ ຂຶ້ນເລາະ ຢ່າໄປລອກມັນ ມັນໜຽວນຳກາບມັນນັ້ນແຫຼະ. ເພື່ອຊິແລ້ວພີ່ນ້ອງ. ເຂົ້າໄປຕັດເອົາໃນດອນນາບ່າວແພງພີ່ນ້ອງ ຕັດເອົາໄມ້ມາເຮັດຫຼັກຫົວ. ເຈັດຫຼັກ ສອງ ສອງ ສີ່ ຫົກ ເຈັດຫຼັກ ເຈັດຫຼັກ. ຂົນໄປເນາະ. ເພື່ອຊິແລ້ວ ເມື່ອຍ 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 ເມື່ອຍກໍຕ້ອງອົດທົນແຫຼະພີ່ນ້ອງເອີຍ. ແລ້ວນາບ່າວແພງກໍຊິເດີນທາງໄກເລີຍພີ່ນ້ອງ ໄປທຳງານຢູ່ເກົາຫຼີແລ້ວບາດນີ້ ຊິເດີນເລື່ອງໄປເຮັດງານຢູ່ເກົາຫຼີພີ່ນ້ອງ. ບໍ່ຮູ້ວ່າຊ່ອງບ່າວແພງນີ້ຊິໄດ້ຖ່າຍຕໍ່ຫຼືບໍ່ເນາະພີ່ນ້ອງເນາະ. ເລີ່ມເມື່ອຍເລີ່ມທໍ້ແລ້ວແຫຼະ. ມາຮອດບ່າວແພງກໍຊິຂໍປິດຄລິບກ່ອນເດີພີ່ນ້ອງເດີ ເຮັດຫົວກັບບ່າວແສງກ່ອນ. ສະບາຍດີເບິດສູ່ຜູ້ສູ່ຄົນ.